ຂວງຄຳມ່ວນ ໄດ້ໂຮມຊຸມນຸມໃນຮູບແບບທາງໄກ ໃນການສະເຫຼີມສະຫຼອງວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ. ພິທີຈັດຂຶ້ນໃນວັນທີ 22 ເມສາ 2025 ໂດຍການເຂົ້າຮ່ວມຂອງເຈົ້າແຂວງແຂວງຄຳມ່ວນ, ມີສະຫາຍ ເລັງຄຳ ໄຊຄຳພັນ ເລຂາຄະນະບໍລິຫານງານຊາວໜຸ່ມແຂວງຄຳມ່ວນ, ພ້ອມດ້ວຍຜູ້ຕາງໜ້າຈາກຄະນະຮາກຖານ, ໜ່ວຍຊາວໜຸ່ມ, ພະແນກການ, ອົງການກົມກອງອ້ອມຂ້າງແຂວງ ແລະ ຊາວໜຸ່ມເຍົາວະຊົນເຂົ້າຮ່ວມ. ໃນພິທີໄດ້ຮັບຊົມການຖ່າຍທອດສົດການສະແດງສິລະປະຂອງນ້ອງໆຊາວໜຸ່ມເຍົາວະຊົນ, ສາລະຄະດີມູນເຊື້ອຊາວໜຸ່ມ 70 ປີ, ສະຫາຍ ມອນໄຊ ລາວມົວຊົງ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ຂຶ້ນມີຄຳເຫັນພາຍໃຕ້ຫົວຂໍ້ ມູນເຊື້ອ 70 ປີແຫ່ງການກຳເນີດເຕີບໃຫຍ່ເຂັ້ມແຂງຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ 14 ເມສາ 1955 ຫາ 14 ເມສາ 2025. ຈາກນັ້ນ ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ ໄດ້ຂຶ້ນກ່າວສຸນທອນພົດ ການໂຮມຊຸມນຸມສະເຫຼີມສະຫຼອງວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ ກໍເພື່ອຫວນຄືນມູນເຊື້ອອັນດີງາມຂອງຄະນະຊາວໜຸ່ມ ທີ່ມີມູນເຊື້ອອົງອາດກ້າຫານ, ມີປະຫວັດສາດອັນຍາວນານໃນການເຕົ້າໂຮມຄວາມສາມັກຄີ, ເຊິ່ງຢູ່ໃນໄລຍະປະຫວັດສາດນັ້ນ ໄດ້ກຳເນີດບັນພະບຸລຸດ ແລະ ວີລະຊົນຜູ້ມີຊື່ສຽງລຽງນາມຫຼາຍທ່ານ. ພວກເພິ່ນເຫຼົ່ານັ້ນໄດ້ກາຍເປັນສັນຍະລັກແຫ່ງຄວາມເດັດດ່ຽວໜຽວແໜ້ນ ແລະ ເປັນສັນຍະລັກແຫ່ງຄວາມກ້າຫານບໍ່ຍອມຈຳນົນຂອງຄົນລາວເພື່ອຄວາມເປັນເອກະລາດ, ໂດຍແມ່ນພັກປະຊາຊົນປະຕິວັດລາວໃນເມື່ອກ່ອນ ແລະ ແມ່ນພັກປະຊາຊົນປະຕິວັດລາວໃນປັດຈຸບັນ, ໂດຍປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ໄດ້ສ້າງຕັ້ງ, ຝຶກຝົນ, ຫຼໍ່ຫຼອມ ແລະ ນຳພາໂດຍກົງຮອບດ້ານ. ພາຍໃຕ້ຮົ່ມທຸງຂອງພັກນັ້ນ, ການຈັດຕັ້ງຊາວໜຸ່ມໄດ້ມີການເຕີບໃຫຍ່ເຂັ້ມແຂງທັງປະລິມານ ແລະ ຄຸນນະພາບໃໝ່, ເຊິ່ງໄດ້ສ້າງຜົນງານ ແລະ ວີລະກຳອັນໃຫຍ່ຫຼວງທີ່ໄດ້ຈົດບັນທຶກໄວ້ໃນໜ້າປະຫວັດສາດຂອງຊາດລາວ ໃນອະດີດກໍຄືປັດຈຸບັນ. ຄະນະຊາວໜຸ່ມປະຊາຊົນປະຕິວັດລາວໄດ້ຈັດຕັ້ງຜັນຂະຫຍາຍ ແລະ ສືບຕໍ່ຂະຫຍາຍມູນເຊື້ອບົດບາດປະຈັນບານຂອງຕົນ ເຂົ້າໃນການຈັດຕັ້ງປະຕິບັດແນວທາງມະຕິກອງປະຊຸມໃຫຍ່ແຕ່ລະສະໄໝຂອງພັກ, ມະຕິກອງປະຊຸມໃຫຍ່ຜູ້ແທນຊາວໜຸ່ມລາວທົ່ວປະເທດ ແລະ ເນື້ອໃນຂໍ້ແຂ່ງຂັນແຕ່ລະໄລຍະ, ໂດຍສະເພາະການຈັດຕັ້ງຜັນຂະຫຍາຍສີ່ບຸກທະລຸຂອງພັກ ມາເປັນເນື້ອໃນຂໍ້ແຂ່ງຂັນສີ່ບຸກຂອງຊາວໜຸ່ມ, ຕິດພັນກັບມະຕິສາມສ້າງຂອງກົມການເມືອງສູນກາງພັກ. ນີ້ແມ່ນການຫັນປ່ຽນ ແລະ ທ່ວງທ່າທີ່ກ້າວໜ້າ ໃຫ້ແກ່ການເຕີບໃຫຍ່ຂະຫຍາຍຕົວຂອງວຽກງານຊາວໜຸ່ມເຍົາວະຊົນໃນໄລຍະໃໝ່, ເພື່ອໃຫ້ສົມດັ່ງຄຳເວົ້າຂອງປະທານໄກສອນ ພົມວິຫານ ໄດ້ມອບນາມມະຍົດໃຫ້ຊາວໜຸ່ມວ່າ, ຊາວໜຸ່ມຈົ່ງເປັນດັ່ງນົກອິນຊີທີ່ບໍ່ຫວັ່ນກົວຕໍ່ພາຍຸລົມແດງ, ຈົ່ງກາຍເປັນສິນໄຊຂອງຍຸກສະໄໝພວກເຮົາ. ທັງໝົດນັ້ນແມ່ນມູນເຊື້ອອັນລວມຍອດຂອງຊາວໜຸ່ມລາວ ທີ່ສະໜອງໄດ້ຄວາມຮຽກຮ້ອງຕ້ອງການຂອງປະເທດຊາດໃນການເຮັດສຳເລັດພາລະກຳປະຫວັດສາດຂອງຕົນ ກໍຄືປົດປ່ອຍປະເທດຊາດ ແລະ ພວມເສີມຂະຫຍາຍບົດບາດປະຈັນບານເຂົ້າໃນສອງໜ້າທີ່ຍຸດທະສາດຄື ປົກປັກຮັກສາ ແລະ ສ້າງສາປະເທດຊາດ ຕາມທິດຍືນຍົງສູ່ຈຸດໝາຍສັງຄົມນິຍົມ.